ເອົາ ມື້ນີ້ເຮົາກໍມາວັນເກີດແຕ່ເຊົ້າ ແວ່ເຕີມພະລັງ ຢູ່ຕໍ່ໜ້າພລັສ ປ້ຳນ້ຳມັນພລັສ ເຝີແຊບນາງພອນ ຢູ່ບ້ານເກີນ. ມີຮ້ານດຽວນີ້ເດີ ເປັນຕາແຊບນະ ເຄີຍມາກິນຫຼາຍປີແລ້ວ. ຕອນນີ້ເຮົາກຳລັງພານາຍຕຸ້ຍໄປເຮັດໜັງສືຂຶ້ນສຳມະໂນຄົວຢູ່ບ້ານເກີນ ພຸ້ນລະ ເລີຍບ້ານເກີນໄປ. ສຳນັກງານເຂົາເຈົ້າກໍແມ່ນຢູ່ ອັນນ່າ ປາກກະຍຸງ ປາກແຈ້ງບໍ ຂ້າມຂົວໄປຟາກນັ້ນພຸ້ນລະ. ບ້ານເຮົາກໍໜາຂຶ້ນ ໜາຂຶ້ນ ລົດກໍບັນທຸກກໍຫຼາຍ ເຮືອນຊານລານແປ້ນກໍຈີມ ພາກັນຈີມອອກມາ. ສະໄໝແຕ່ກີ້ນີ້ແມ່ນເຮືອນນີ້ບໍ່ຄ່ອຍມີ ຕົກມາດຽວນີ້ຈີມຂຶ້ນ. ຖະໜົນເສັ້ນນີ້ແປວ່າດິນບ້ານດິນນານີ້ລາຄາແພງເດີພີ່ນ້ອງເດີ ເປັນຄຸ້ມເສດຖະກິດຂອງເຂົາເຈົ້າ ບ້ານເມືອງເຂົາເຈົ້າ. ຕອນນີ້ກໍແມ່ນແຖວໆນີ້ເຂົາເຈົ້າກໍເອີ້ນວ່າບ້ານເກີນແລ້ວ ນາຂະໜູນ ຫຼືວ່ານ້ຳບູດເນາະ ນ້ຳບູດ ເປັນຊື່ມາແຕ່ກີ້ ກໍບໍ່ເຂົ້າໃຈວ່າເພິ່ນເອີ້ນນ້ຳບູດ ນ້ຳບູດກໍຊິວ່ານ້ຳບູດຫັ້ນແຫຼະເນາະ ນ້ຳບໍ່ດີ. ຖະໜົນຫົນທາງນີ້ເພິ່ນກຳລັງສ້ອມແຊມມາຢູ່ ກຳລັງປູຄອນກຣີດມາເລີ່ມຕັ້ງແຕ່ບ້ານບໍ່ ຫຼືວ່ານາບໍ່ ມາຮອດສາມແຍກສວນສັດນີ້ແຫຼະ. ດຽວນີ້ກໍລຸກລັງແດ່ ເພິ່ນກຳລັງປົວແປງກັນ. ນີ້ແຫຼະຖະໜົນເສັ້ນນາຂະໜູນ ອອກຈາກນ້ຳບູດໄປນາຂະໜູນຈະປະມານນີ້. ກໍມີລົດໜັກ ລົດຂົນສົ່ງ ລົດແກ່ດິນຈາກພູມາ ເຂົາເຈົ້າກໍມາສ້າງ ຫຍັງເກາະ ເດີ່ນຍົນເນາະ ສ້າງເດີ່ນຍົນຢູ່ບ້ານເກີນ. ຂັ້ນຕໍ່ໄປນີ້ເດີ່ນຍົນວຽງຈັນອາດຈະບໍ່ມີ ເພິ່ນຈະໃຫ້ມາເປັນເດີ່ນຍົນຢູ່ພີ້ ເປັນ international ຍົນຕ່າງປະເທດນີ້ຈະໄດ້ລົງມາຢູ່ພີ້ເບິດ ບາດນີ້ນະ. ເພິ່ນຈະມີການປ່ຽນແປງເດີ່ນຍົນໃນຂັ້ນຕໍ່ໄປ. ຕອນນີ້ກຳລັງສ້າງສ້ອມແຊມກັນຢູ່ ແລ້ວກະຂະຫຍາຍອອກໄປກວ້າງຂວາງອີກ ຈົນຈຳໜ້າຄອງ ຈົນຊິຮອດນາຢອກນາແຢພຸ້ນແຫຼະ. ຊິມີຢູ່ປະມານ 3 ກິໂລຫາ 4 ກິໂລໄດ້. ສະໄໝກ່ອນຫັ້ນບໍ່ໄດ້ໄກ ສະໄໝກ່ອນນະກໍຊິໄປມີຢູ່ປະມານ 2 ກິໂລກວ່າໆ. ຕອນນີ້ເຂົາເຈົ້າເຮັດຂະຫຍາຍອອກໄປຍາວອີກ ຖົມນ້ຳໜອງຄອງໄປອີກ. ໂອ້ ຂຸມໃຫຍ່ເດີພີ່ນ້ອງເດີ ແລ່ນໄວບໍ່ໄດ້ດອກ ພຸ້ນນະ ຂຸມໃຫຍ່ ຂຸມໃຫຍ່. ມາເລະຕຸ້ມເປະ ມາເລະຕຸ້ມເປະ. ລົດເກັງນີ້ກໍຊິຍາກໆແດ່ ເພາະວ່າຂຸມນີ້ພຽງຫົວເຂົ່າພຸ້ນແຫຼະ. ສະໄໝແຕ່ກີ້ນີ້ນ້ຳຖ້ວມເລື້ອຍຢູ່ໝ່ອງນີ້ນະ ດິນກໍເລີຍອ່ອນ. ເປັນນາບໍ່ດີ ແຕ່ໄຮ່ແຕ່ນາໄວ້ສອງທາງ. ຊ້າຍມືນີ້ກໍຈະເປັນສວນເບຍບ້ານເກີນ ຫຼືວ່າບ້ານເທິງ. ບ້ານເກີນເຮົານີ້ກໍມີບ່ອນຫຼິ້ນບ່ອນທ່ຽວຫຼາຍເດີ ບ້ານເທິງນີ້ນະ. ສວນພ້າວ ສວນນັ້ນສວນນີ້ ແລ້ວກໍບ້ານເທິງກໍ ສອງສາມບ່ອນພຸ້ນໃດ໋ ບໍ່ແພ້ໃຜອີກ ປັນກັນກໍໄດ້ນະ. ຫຼັງຈາກທີ່ວ່າຖະໜົນຫົນທາງລຽບຮ້ອຍໄປແລ້ວ ບ້ານເຮືອນກໍຊິສົ້ນອອກມາເຕັມໝົດແລ້ວ. ເອົາ ບິດແລ້ວບາດນີ້ ບິດແລ້ວ. ເຮືອນແຄມທາງນີ້ກໍຊິໄດ້ອົດທົນໄປແດ່ໜ້ອຍໜຶ່ງ ອີກບໍ່ດົນກໍຊິໄດ້ຫົນທາງງາມແລ້ວບາດນີ້. ທາງຊ້າຍມືເລີຍແມ່ນ 5 ປີ ທາງຊ້າຍມືນີ້ກໍຊິເປັນເດີ່ນຍົນບ້ານເກີນ ເພິ່ນກຳລັງປົວແປງກັນນີ້ແຫຼະ ເຂົາເຈົ້າແກ່ໝາກຂີ້ຫີນນີ້ແຫຼະ ລົງມາສ້າງສາກັນຢູ່ນີ້. ຫຍັບມານີ້ກໍແມ່ນເຂົາເອີ້ນສາມແຍກບ້ານບໍ່ ຫຼືວ່າສາມແຍກບ້ານເກີນບໍ ສາມແຍກຕະຫຼາດເຊົ້າເນາະ ຊ້າຍມືນີ້ໄປຕະຫຼາດເຊົ້າ. ຕົງໄປນີ້ກໍແມ່ນລົງຈຳນ້ຳງື່ມພຸ້ນລະບາດນີ້ນະ. ນີ້ເບິ່ງເຮືອນເບິ່ງຊານເດີພີ່ນ້ອງເດີ ໃຜບໍ່ໄດ້ມາບ້ານເຮົາດົນນີ້ ອາດຈະບໍ່ຈື່ແລ້ວ ຫຼົງໆລືມໆແລ້ວ. ວັດບ້ານໂພນແຮ່. ນີ້ເມືອງທຸລະຄົມນະ. ສະໄໝກ່ອນຕຶກທີ່ວ່າສອງຊັ້ນສີຂາວເບື້ອງຊ້າຍມືນີ້ ຈະເປັນໂຮງໜັງເກົ່າເນາະ. ສະໄໝກ່ອນນີ້ແອບໍ່ມີແລ້ວ ຕອນເຂົ້າໄປນີ້ກໍແມ່ນນຸ່ງເສື້ອແລ້ວ ບັດອອກມານີ້ແກ້ເສື້ອພາດບ່າວີເວີບໆພຸ້ນແຫຼະ. ໂອ້ ທາງດຳນີ້ອາດຈະປູຢາງໃໝ່ແລ້ວໄດ໋ນີ້ເນາະ ດຳຄືລືຢູ່ນີ້. ບັດນີ້ເຮົາລ້ຽວຂວາຂຶ້ນໄປນີ້ຈະເປັນໝື່ນໝັ້ນໝື່ນມີ ຂຶ້ນໄປພຸ້ນລະ ປາກກະຍຸງພຸ້ນລະ. ຄຸ້ມນີ້ເຂົາເຈົ້າຈະເອີ້ນວັດກາງ ແຕ່ດຽວນີ້ບໍ່ຮູ້ວ່າເຂົາເຈົ້າເອີ້ນບ້ານເໜືອ ບ້ານໃຕ້ ບ້ານໃຕ້ແນວໃດ. ທາງຂວາມືນີ້ຈະເປັນໂຮງຮຽນປະຖົມ ວ່າເຮົາເຄີຍມາເຂົ້າຮຽນຢູ່ນີ້ລະ ຂວາມືນີ້ນະ ໂຮງຮຽນປະຖົມບ້ານເກີນ. ດຽວນີ້ກາຍມາເປັນຫ້ອງການເມືອງ ນີ້ວັດກາງແລ້ວນີ້. ສາລາຊ້າຍມືນີ້ແມ່ນເຂົາເຈົ້າມາຖ່າຍທຳຢູ່ນີ້ ມັກມາຖ່າຍທຳຢູ່ນີ້ ສາລາໂຕນີ້ນະ ເປັນຄັບເງິມຄັບນັ້ນບໍ ເປັນເອກະລັກຢູ່ວັດກາງ. ນີ້ປ້ອມຕຳຫຼວດ ປ້ອມຕຳຫຼວດສະໄໝກ່ອນ. ໂອ້ ສີຍາໆປາກເວີຍ ເຝີນີ້ກໍຢາກເຄັມແດ່ ມາຕອນເຊົ້າບໍ່ຢາກປານໃດ. ນີ້ບ້ານແພງ. ນີ້ບ້ານເພັດນະ ເພິ່ນເວົ້າຢູ່ສະຕູດິໂອ. ກຸ່ມນີ້ເຂົາເຈົ້າຈະເອີ້ນວ່າໝື່ນມີແລ້ວຕິ ວັດໝື່ນໝັ້ນ ໝື່ນໝັ້ນຫວາ? ຍັງເປັນໝື່ນໝັ້ນຢູ່ເນາະ. ເຮືອນຊານລານແປງນີ້ກໍຍັງເປັນແບບວ່າດັ້ງເດີມກໍຍັງຫຼາຍຢູ່. ບາງເຮືອນກໍເປັນເຮືອນໃໝ່ມາແລ້ວ. ຕອນນີ້ກໍເວລາ 12 ໂມງ ນັກຮຽນກຳລັງເລີກໂຮງຮຽນ ອາດຈະເປັນໂຮງຮຽນປະຖົມເດ້ນີ້ ຫຼືວ່າມັດທະຍົມກໍເປັນໄດ້. ສະໄໝກ່ອນເຮົາກໍໄດ້ຍ່າງຄືກັນ ສະໄໝກ່ອນນະ ບໍ່ມີລົດສ່ວນຕົວເດ້ ມາເຂົ້າໂຮງຮຽນຢູ່ພີ້ ເຂົ້າໂຮງຮຽນຢູ່ທົ່ງຄຳ ອອກຈາກວັດກາງແລ້ວ ຂຶ້ນມາໂຮງຮຽນທົ່ງຄຳ. ນີ້ເຂົາເຈົ້າເອີ້ນທົ່ງຄຳເນາະ. ທາງຊ້າຍມືນີ້ຈະເປັນໂຮງຮຽນມັດທະຍົມຢູ່ນີ້ ມັດທະຍົມບ້ານເກິນ. ຂວາມືນີ້ ຂໍໂທດເດີ ຈະເປັນເດີ່ນແປນເອີເຕີດເດ້ ສະໄໝແຕ່ກີ້ເປັນບ່ອນເດີ່ນເຕະບານແຕ່ກີ້ນະ. ໂຕຕໍ່ຂຶ້ນມານີ້ ເບື້ອງຊ້າຍມືນີ້ຈະເປັນໂຮງຮຽນສ້າງຄູທີ່ສະໄໝກ່ອນດັງທີ່ສຸດ ໝົດວຽງຈັນນີ້ ໄດ້ມາຮຽນຢູ່ນີ້ແຫຼະ ຢາກສ່ຳວ່າ ເກືອບວ່າປະເທດລາວພຸ້ນແຫຼະໄປ ມາຈຸ້ມກັນຢູ່ນີ້ເບິດ ໂຮງຮຽນສ້າງຄູບ້ານເກິນນະ. ຜູ້ໃດມາຈົບຢູ່ນີ້ ແລ້ວອອກໄປກໍແມ່ນໄດ້ວຽກໄດ້ງານໂລດແຫຼະ. ເອົາ ມາຮອດຈຸດນີ້ແລ້ວກໍຈະເປັນບ້ານໃໝ່ ຄືວ່າບ້ານປາກຂະຍຸງ ກາຍຂົວມາໜ້ອຍໜຶ່ງ ນີ້ບ້ານປາກຂະຍຸງ ກໍຈະເປັນບ້ານເຮືອນດັ້ງເດີມຄືເກົ່າ ແບບເກົ່າ. ເຮົາຈະຖ່າຍຕາມບ້ານຕາມເມືອງໃຫ້ຄົນຢູ່ ທີ່ວ່າໄປຢູ່ຕ່າງປະເທດໄດ້ເບິ່ງໄດ້ຊົມນຳກັນເນາະ ວິດີໂອໂຕນີ້. ຖ້າຜູ້ໃດທີ່ວ່າໄດ້ຢູ່ບ້ານເກິນ ຫຼືວ່າເມືອງທຸລະຄົມ ແຂວງວຽງຈັນ ກໍໃຫ້ຈື່ໄວ້ເດີ ມາຖືກບ້ານບໍ່. ຄັນບໍ່ໄດ້ມາຈັກເທື່ອນີ້ແມ່ນຫຼົງໂລດເດີພີ່ນ້ອງເດີ. ຜູ້ໃດຢູ່ແຄມທາງກໍແມ່ນໄດ້ຂາຍເປັນທຸລະກິດນ້ອຍໆ ຕະຫຼາດນ້ອຍໆ ແຄມທາງ ຂາຍໝາກສາລີ ຂາຍໝາກພ້າວ ໝາກມ່ວງ ທີ່ໝາກໄມ້ ທີ່ວ່າຕາມບ້ານຕາມເມືອງເນາະ. ລົດຈັກທາງໜ້ານີ້ກໍເປັນທຸລະກິດໜຶ່ງ ເລາະຂາຍຂຽບໝູ ຫຼື ຂຽບກຸ້ງນີ້ແຫຼະ ຂາຍເລາະຕາມບ້ານ. ນີ້ກໍແມ່ນຈະເປັນ ສະໄໝກ່ອນຈະເປັນທ່າເຮືອ ຫຼືວ່າທ່າບັກເນາະ ລົງນີ້ ກ່ອນທີ່ວ່າຍັງບໍ່ມີຂົວ ແລ້ວແມ່ນຂ້າມນີ້ ລົງນີ້ເລີຍ ນີ້. ຕອນນີ້ມີຂົວຂ້າມແລ້ວ ຈະເສຍເທື່ອໜຶ່ງຫັ້ນກໍຊິປະມານ 30 ພັນບໍ ປະມານນີ້ແຫຼະ ບໍ່ 20 ພັນກໍຊິແມ່ນ 30 ພັນ ປະມານດອນໜຶ່ງດອນປາຍນ້ອຍໆ. ຕົງໄປນີ້ເຂົາເອີ້ນວ່າທາງໄປຫ້ວຍໂຄ້ງ ອອກໜ້າເຂື່ອນພຸ້ນລະ ເຂື່ອນທ່າລາດພຸ້ນລະ. ມີແຕ່ໂຄ້ງ ເພິ່ນກໍເລີຍເອີ້ນວ່າຫ້ວຍໂຄ້ງ. ອັນນີ້ເຮົາແຍກຊ້າຍ ຊິຂ້າມໄປປາກແຈ້ງ ບາດນີ້ນະ ມີຂົວຢູ່ນີ້ແລ້ວ. ກ່ອນຈະຂ້າມຂົວ ເຮົາຕ້ອງໄດ້ຈ່າຍເງິນສາກ່ອນ. ສະບາຍດີ ເສຍເທົ່າໃດ? 25. ບັດມາກໍໄດ້ເສຍຫວາ? ໄປກໍເສຍ ໄດ້ເສຍ ໄປກໍເສຍ ມາກໍໄດ້ເສຍ ນັບເປັນ 25. ແມ່ຈະກໍ 50 25 ເພິ່ນວ່າ ສະແດງວ່າໄປກັບນີ້ຈະເປັນ 50 ເນາະ. ຂອບໃຈ. ເອົາ ຫຼັງຈາກທີ່ເຮົາຈ່າຍເງິນຈ່າຍຄຳຮຽບຮ້ອຍແລ້ວ ເຮົາກໍຂ້າມຂົວປາກກະຍຸງ ຟາກນັ້ນເພິ່ນຈະເອີ້ນປາກແຈ້ງ. ນີ້ຂົວນ້ຳງື່ມ ນ້ຳໃສໆ ທີ່ວ່າໄຫຼອອກມາຈາກເຂື່ອນນ້ຳງື່ມ. ນີ້ພີ່ນ້ອງເບິ່ງນຳກັນ. ມາຮອດສົ້ນຂົວເບື້ອງນີ້ແລ້ວ ເຂົາເຈົ້າຈະເອີ້ນວ່າປາກແຈ້ງ. ບ້ານປາກແຈ້ງ ທິດຍຸງ ບໍ່ວຽງຄຳ ວຽງແກ້ວນີ້ລະ ຫຼາຍບ້ານເດີ. ແຕ່ກ່ອນກໍບໍ່ມີບ້ານແລ້ວ ມີແຕ່ເບື້ອງຊ້າຍມືນີ້ມີບ້ານນະ. ແລ່ນຊື່ໄປນີ້ ບ້ານຄົນນີ້ຈະບໍ່ມີ ສະໄໝກ່ອນເນາະ. ດຽວນີ້ເຕັມໄປເລີຍ ຈົນຮອດໂພນໝີໂພນຊອງພຸ້ນແຫຼະ ໂພນໂຮງພຸ້ນແຫຼະ. ຂ້າມມາຟາກນີ້ກໍບ້ານເຮືອນນີ້ສະອາດດີເນາະ. ລົດກໍວ່າງ ຖະໜົນກໍວ່າງເປົ່າ. ເອົາ ຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີ. ຂອບໃຈທີ່ຕິດຕາມ.